ໂຊນນີ້ເນຍ ກອບລາຄາທີ່ມັນພະຍາຍາມລົງມານີ້ຍັງຕ່ຳຫຼາຍ ແລະ ເມື່ອກີ້ນີ້ດີດຂຶ້ນໄປສູງ. ອໍເດີນີ້ກະຈະໄປຢູ່ 15. ໂອເຄ ເປັນແບບນີ້ອາດຈະຊື້ອີກເດີທຸກຄົນເດີ ສາມາດຕາມແລ້ວກະສວນໄດ້ເດີ ອາດຈະຊື້ຂຶ້ນ. ຄົນໃດທີ່ວິເຄາະບໍ່ຕົງກະສາມາດທີ່ຈະສວນເນາະ ຄົນໃດທີ່ວິເຄາະຕົງກະແນະນຳຈຶ່ງຕາມເນາະ ຫາກວ່າຮັບຄວາມສ່ຽງໄດ້ໃນພອດການລົງທຶນເນາະ. ເຊິ່ງຈຸດເທຣດໂຊນນີ້ເປັນຫຍັງຈຶ່ງເລືອກໃນຝັ່ງຊື້ເນາະ ໃຫ້ທຸກຄົນສັງເກດເບິ່ງກອບໂຊນນີ້ຂອງມັນ. ລາຄາໃນກອບນີ້ເນຍ ຕະຫຼາດນີ້ພະຍາຍາມທີ່ຈະລົງມາຢູ່ຫຼາຍຈຸດເຕີບເນາະ ແຕ່ມັນຕິດຢູ່ຖານນີ້ຢູ່ ສະນັ້ນໂອກາດໃນການທີ່ມັນຈະຂຶ້ນໄປນີ້ມີຄ່ອນຂ້າງວ່າສູງເນາະ. ສະນັ້ນການທຳກຳໄລຄືເຮົາຈະຊື້ຂຶ້ນເນາະ ກອບນີ້ກະຖືວ່າແຂງແຮງ. ໂອເຄ ຖືວ່າວິນໄປເນາະ ເຮົາກະກັບມາເດີນຢູ່ 5 ດອນເດີທຸກຄົນເດີ. ເມື່ອໃດທີ່ເຮົາມີພອດການລົງທຶນເຕີບໂຕ ເຮົາຈະກັບມາເດີນ 5 ດອນ. ເອົາ ເບິ່ງໃນພອດໂຊນນີ້ກັນ. ອໍເດີນີ້ນີ້ຈະເລືອກອອກໃນຝັ່ງຊື້ເດີ ເພາະວ່າໂອກາດໃນໂຊນນີ້ນີ້ມີໂອກາດທີ່ມັນຈະສະຫຼັບເນາະ. ທຸກຄົນສາມາດທີ່ຈະຕາມແລ້ວກະສວນໄດ້ເລີຍເນາະ. ອໍເດີນີ້ຝັ່ງຊື້ເດີທຸກຄົນເດີ ມີຄົນໃດທີ່ໄດ້ວິເຄາະນຳ ບໍ່ທັນກະໃຫ້ບອກເນາະ. ອັນນີ້ເຮົາມາເບິ່ງກັນ ອອກໄປຢູ່ 5 ຫຼຽນເນາະ ເຊິ່ງເປັນພອດການເດີນເງິນໃນອໍເດີແລກທີ່ເຮົາຕ້ອງໄດ້ອອກ ເພາະວ່າງົບປະມານການເທຣດຂອງເຮົາມື້ນີ້ມີແຕ່ 200 ກວ່າຫຼຽນ 260 ຫຼຽນ. ສະນັ້ນການເດີນເງິນຂອງເຮົາກະຕ້ອງໄດ້ນ້ອຍລົງ. ໜຶ່ງ ໂອເຄ ວິນເນາະ ຖືວ່າວິນມາງາມໆເລີຍ. ເອົາ ດຽວນີ້ກະຈະໄດ້ໄປຕໍ່ເນາະ ຄືເກົ່າ ເດີນ 5 ຫຼຽນຄືເກົ່າເນາະທຸກຄົນເນາະ. ເມື່ອໃດທີ່ເຮົາມີກຳໄລ ຈະກັບມາເດີນ 5 ຫຼຽນ. ໂອເຄ ຫາກວ່າໂຊນນີ້ປິດໃນລາຄາເກົ່າ ອໍເດີນີ້ຍັງຈະເລືອກຝັ່ງຊື້ຕໍ່ເດີ. ອໍເດີນີ້ຝັ່ງຊື້ຕໍ່ເດີທຸກຄົນເດີ. ມາເບິ່ງວ່າຈະສະຫຼັບໃນໂຊນນີ້ເນຍຈັກອໍເດີ ຫຼືຈັກແທ່ງທຽນ. ເພາະວ່າຕະຫຼາດໃນໂຊນນີ້ມີໂອກາດທີ່ມັນຈະໄຊເວ ຫຼືວ່າສະຫຼັບໃນໂຊນນີ້ນີ້ປະມານສາມ ສີ່ ຫ້າແທ່ງ ແລ້ວມັນຈຶ່ງຈະປ່ຽນ. ເຮົາມາເບິ່ງວ່າອໍເດີນີ້ເປັນແທ່ງທີສອງ ສີ່ ຫ້າ ຫົກ ເປັນແທ່ງທີຫົກຂອງມັນວ່າມັນຈະຍັງສະຫຼັບບໍ່ ຫຼືວ່າມັນຈະດີດລົງມາ. ກໍຕ້ອງໄດ້ມາລຸ້ນລະ ສອງ ໜຶ່ງ ໂອ້ ຍັງໄດ້ເສີຍເນາະ ເກືອບຄິດວ່າຈະບໍ່ໄດ້ເດ້ເມື່ອກີ້ເນາະ ຖືວ່າຍັງໄດ້ມາ. ໂອເຄ ເມື່ອເຮົາມີກຳໄລ ເຮົາກໍຈະມາເດີນຄືເກົ່າເລີຍ 5 ຫຼຽນເນາະທຸກຄົນເນາະ. ວິນມາຢູ່ກະສາມອໍເດີຕິດລະ. ມາ ດຽວມາເບິ່ງກັນ ຫາກວ່າໂຊນນີ້ໃນກອບລາຄານີ້ມັນຍັງບໍ່ມາ ເຮົາຂາຍເດີທຸກຄົນເດີ ສາມາດຂາຍລົງມາໄດ້ເນາະ. ໃນກອບລາຄາໂຊນນີ້ເຮົາຕ້ອງສັງເກດເບິ່ງອະດີດມັນນຳ ແລະ ບວກກັບອີກຈຸດໜຶ່ງກໍຄືເສັ້ນຂອງ Bollinger Band ໂຊນນີ້ເນຍ ມັນໄດ້ລົງມາກາຍຈຸດທີ່ເປັນແນວຮັບ ສະນັ້ນມີໂອກາດທີ່ຕະຫຼາດມັນຈະເທລົງມາຫາບໍລິເວນໂຊນນີ້ ກໍຄືຈຸດທີ່ເປັນຖານເກົ່າ ຫຼືວ່າແນວຮັບເກົ່າໃນໂຊນນີ້ໄດ້. ເຮົາກໍຕ້ອງມາລຸ້ນເບິ່ງກັນລະ ຄົນໃດທີ່ວິເຄາະຝັ່ງໃດກໍຕ້ອງມາເລືອກເບິ່ງເນາະ. ໂອເຄ ມາ ດຽວມາເບິ່ງອໍເດີນີ້ນຳກັນ ຫາກວ່າພາດມີແຕ່ບໍລິຫານເງິນເດີທຸກຄົນເດີ. ອໍເດີນີ້ກະ ໂອ້ ອໍ ຍັງຂຶ້ນໄປໜຶ່ງເສີຍເນາະ. ໂອເຄເນາະ ບໍ່ເປັນຫຍັງ ເຮົາກໍຕ້ອງບໍລິຫານເງິນລະ. ອໍເດີນີ້ກໍຈະເລືອກເດີນຢູ່ 14 ດອນເດີທຸກຄົນເດີ ເອົາມາ 14 ດອນເນາະ ເອົາໂຕປາຍ 4 ຫຼຽນໄປອີກ. ມາເບິ່ງກັນວ່າໃນຈຸດໆນີ້ເນຍ ການສ້າງກຳໄລ ຫາກວ່າບໍລິເວນໂຊນນີ້ ໂອ້ ຝັ່ງຊື້ນີ້ຍັງໄດ້ຄ່ອນຂ້າງວ່າຫຼາຍເດ້ ຊື້ຂຶ້ນເດີ ເຮົາບາຍຂຶ້ນ. ໃນກອບນີ້ຕະຫຼາດມັນອາດຈະຫຼິ້ນເປັນສະຫຼັບເນາະ ຫຼືວ່າມັນຫຼິ້ນໃນກອບທີ່ວ່າເປັນຂາໂຊນຕ່ຳ ເຊິ່ງຈຸດນີ້ມີໂອກາດທີ່ມັນຈະຫຼິ້ນ ຫາກວ່າຮອດປະມານໂຊນນີ້ ມັນຈະດີດລົງມາຕໍ່ ມັນຈະລົງມາແດງຕໍ່ເນາະ. ສະນັ້ນຈຸດນີ້ກໍຕ້ອງໄດ້ເບິ່ງເນາະທຸກຄົນເນາະ. ເປັນຈັ່ງໃດ ໂອ້ ຕະຫຼາດເລີ່ມດີດແລ້ວເດີທຸກຄົນເດີ ອັນຕະລາຍແຮງເນາະ. ໜຶ່ງ ໂອເຄ ວິນມາງາມໆເລີຍ ປິດມາໃຫ້ເຮົາງາມໆເນາະ. ນະປັດຈຸບັນນີ້ເຮົາກໍວິນມາຢູ່ ໜຶ່ງ ສອງ ສາມ ສາມອໍເດີຕິດ ແລ້ວມາພາດໜຶ່ງ ແລ້ວກໍວິນອີກໜຶ່ງເນາະ. ຖືວ່າເຕີບໂຕຂຶ້ນຫຼາຍ. ໂອເຄ ກັບມາຄືເກົ່າ 5 ຫຼຽນເດີທຸກຄົນເດີ. ມີຄົນໃດໄດ້ຕາມໄດ້ສວນກະມາລຸ້ນເບິ່ງນຳກັນເນາະ. ໃນຈຸດນີ້ນີ້ ໃນການທຳກຳໄລ ອາດຈະຂໍເລືອກຊື້ອີກອໍເດີໜຶ່ງເດີ. ເຮົາສາມາດທຳກຳໄລໃນຝັ່ງຊື້ຕໍ່ໄດ້ ວ່າໃນກອບລາຄາໃນໂຊນນີ້ນີ້ ມີໂອກາດທີ່ຕະຫຼາດເນີ້ຍ ມັນຈະພະຍາຍາມທີ່ຈະຂຶ້ນໄປຫາໂຊນນີ້. ດຽວຈະຕີເປັນເສັ້ນລາຄາໃຫ້ທຸກຄົນເບິ່ງ. ມັນຈະຂຶ້ນໄປຫາຈຸດທີ່ມັນເປັນຄ່າສະເລ່ຍ ຫຼືວ່າເສັ້ນສີສົ້ມນີ້ ຈະຈີ້ເສັ້ນສີສົ້ມນີ້ ໂຊນນີ້. ເມື່ອມັນຂຶ້ນໄປແລ້ວ ມີໂອກາດ ຫາກວ່າມັນຕ່ຳປຶບ ມີໂອກາດມັນຈະດີດໂຕລົງມາເດ້ ໃນອໍເດີນີ້ເດ້. ຕ້ອງມາລຸ້ນເບິ່ງລະ. ໂອເຄເນາະ ຖືວ່າຍັງປິດໃຫ້ເຮົາໄດ້ຢູ່. ຖືວ່າໃນກອບນີ້ຍັງແຂງແຮງເນາະ. ສະນັ້ນ ຄົນໃດທີ່ໄດ້ທຳກຳໄລໃນໂຊນນີ້ໄດ້ ມີແຕ່ເບິ່ງເປົ້າໝາຍຕົວເອງໃຫ້ມັນໄດ້ເນາະ. ຕັ້ງເປົ້າໝາຍ ຫາກວ່າໄດ້ຕາມເປົ້າຄືຢຸດເລີຍເດີທຸກຄົນເດີ. ໂອເຄ ເຮົາໄປຕໍ່ເດີ. ອໍເດີນີ້ກະຈະກັບມາເດີນຄືເກົ່າ 5 ຫຼຽນເດີເນາະ. ໃນລາຄາກອບນີ້ນີ້ ອາດຈະຂໍເລືອກຊື້ຕໍ່ເດີ ເພາະວ່າໃນໂຊນເນີ້ຍ ຕະຫຼາດເນີ້ຍ ມັນພະຍາຍາມທີ່ຈະຂຶ້ນໄກກອບນີ້ ແຕ່ມັນຂຶ້ນບໍ່ໄດ້. ໃນເມື່ອມັນຂຶ້ນບໍ່ໄດ້ ແຕ່ມີການຣີເຈັກໄສ້ ຫຼືວ່າແທ່ງໃນອະດີດ ມັນຍັງມີການທີ່ຈະພະຍາຍາມມີແຮງຊື້ນີ້ເຂົ້າມາໃນປາຍໄສ້ຍັງຫຼາຍ. ສະນັ້ນໃນການທຳກຳໄລຂອງເຮົາຄືໂອກາດໃນຝັ່ງຊື້ເບິ່ງ ກະ 50-50 ເພາະວ່າໂຊນນີ້ກະກົງກັບຈຸດທີ່ເປັນຄ່າສະເລ່ຍພໍດີເນາະ. ໂອ້ ຖືວ່າມັນທຸບໂຕລົງມາ 2 ວິເນາະ. ບໍ່ເປັນຫຍັງເນາະ ອໍເດີນີ້ກະຈະຕ້ອງໄດ້ໄປຢູ່ 14 ຫຼຽນຄືເກົ່າເນາະທຸກຄົນເນາະ. ແນ່ນອນເນາະ ເຮົາຈະເນັ້ນໃນການ Money Management ເຂົ້າມາຊ່ວຍ ເພື່ອທຳກຳໄລໃນຕະຫຼາດນີ້ໃຫ້ມັນຫຼາຍທີ່ສຸດ. ດຽວມາເບິ່ງໂຊນນີ້ ໃນການທີ່ເຮົາຈະທຳກຳໄລໃນກອບນີ້ເນີ້ຍ ມັນອັນຕະລາຍເດີທຸກຄົນເດີ. ຄົນໃດທີ່ຮັບຄວາມສ່ຽງບໍ່ໄດ້ກະຢຸດເນາະ. ອໍເດີນີ້ຈະຂາຍລົງເດີ ອາດຈະຂາຍລົງເບິ່ງ ວ່າຕະຫຼາດໃນໂຊນ ນະ ປັດຈຸບັນເນີ້ຍ ມັນຫຼິ້ນເປັນກອບເນາະ ມັນບໍ່ໄດ້ຫຼິ້ນເປັນເທຣນເນາະ. ຄືມັນຈະຫຼິ້ນຢູ່ໃນກອບນີ້ ລະຫວ່າງກອບທີ່ເປັນແນວຮັບນີ້ ແລ້ວກະເສັ້ນສີສົ້ມດ້ານລຸ່ມນີ້ ເຫັນບໍ່? ຂຶ້ນໄປຫາແຕ່ແນວຕ້ານໂຊນນີ້ໜ້ອຍໜຶ່ງ ຈາກນັ້ນມັນກະດີດໂຕລົງມາຫຼິ້ນແຕ່ກອບເກົ່ານີ້. ສະນັ້ນ ຈຸດທີ່ເຮົາບໍ່ຄວນມອງຂ້າມກໍຄືການທຳກຳໄລໃນຈຸດທີ່ເປັນກອບດ້ານລຸ່ມນີ້ກ່ອນ. ໂຕນີ້ຈະເປັນອີກຈຸດທີ່ສຳຄັນເນາະ. ໂອເຄ ມາເບິ່ງກັນ. ຖືວ່າຈາກພອດ 260 ຫຼຽນ ນະ ປັດຈຸບັນເຕີບໂຕຂຶ້ນມາ 300 ເຕັມໆເລີຍເນາະ. ເຮົາກຳໄລຢູ່ 40 ດອນເນາະ ສຳລັບຮອບນີ້. ດຽວມາເບິ່ງກຳໄລລວມ. ໂອ້ ພໍດີ 100 ຫຼຽນເຕັມໆເລີຍທຸກຄົນ. ເຊິ່ງກະພາດແຕ່ສູງສຸດອໍເດີດຽວເນາະ. ພາດສູງສຸດກະອໍເດີດຽວເນາະ. ແລ້ວກະມາວິນ ວິນສາມ ແລ້ວກະພາດໜຶ່ງ ວິນສອງ ພາດໜຶ່ງ ວິນເນາະ. ຖືວ່າຜົນປະກອບການກຳໄລມື້ນີ້ ຖືວ່າປິດໄປຢູ່ 100 ຫຼຽນພໍດີ ໃນການໃຊ້ Bollinger Band ໃນການນຳເທຣດເນາະ ຫຼືວ່າໃນການແບ່ງປັນແນວທາງການເທຣດ. ແຕ່ລະຄົນສາມາດທີ່ຈະໄປເບິ່ງເຖິງວິທີການເຂົ້າເທຣດ ແລ້ວກະຈຸດທຳກຳໄລໄດ້ເນາະ. ສຳລັບຄົນໃດທີ່ໄດ້ເຂົ້າ ແມ່ນເນາະ.